ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບບັນດາທ່ານເຂົ້າສູ່ລາຍການສົ່ງເສີມ ແລະ ຮັກສາສຸຂະພາບກອງທັບ. ເຈົ້າ ທ່ານຜູ້ຊົມ, ເຊິ່ງທາງລາຍການຂອງພວກເຮົາກໍຈະເປັນການຮ່ວມມືກັນລະຫວ່າງໂທລະພາບກອງທັບ ແລະ ສະຖາບັນອະນາໄມກັນພະຍາດ ແລະ ສົ່ງເສີມສຸຂະພາບກອງທັບ. ເຊິ່ງທາງລາຍການຂອງເຮົາກໍຈະໃຫ້ຄວາມຮູ້ດ້ານສຸຂະສຶກສາ ແລະ ການປ້ອງກັນບັນດາພະຍາດຕ່າງໆ. ທ່ານຜູ້ຊົມ, ພະຍາດໄຂ້ມາເລເຣຍເປັນພະຍາດຕິດຕໍ່ທີ່ເກີດມາຈາກຍຸງ ຫຼື ຈະເອີ້ນກັນວ່າໄຂ້ສັ່ນ ຫຼືວ່າໄຂ້ປ່າ. ເຊິ່ງມີຍຸງກົ້ນຊີ້ໂຕແມ່ເປັນພາຫະນະນຳເຊື້ອ, ສ່ວນຫຼາຍອາໄສຢູ່ໃນປ່າໃຫຍ່, ແຫຼ່ງນ້ຳທຳມະຊາດ, ໂດຍສະເພາະກໍແມ່ນຢູ່ເຂດບໍລິເວນຊາຍແດນ. ທ່ານຜູ້ຊົມ, ພະຍາດໄຂ້ມາເລເຣຍແມ່ນພະຍາດທີ່ຕິດເຊື້ອຮ້າຍແຮງ. ເສັ້ນທາງການຕິດເຊື້ອຫຼັກໆແມ່ນມາຈາກການກັດຂອງຍຸງກົ້ນຊີ້ໂຕແມ່ທີ່ມີເຊື້ອ, ໂດຍຍຸງຈະດູດເຊື້ອຈາກຄົນເຈັບໄປສູ່ຄົນປົກກະຕິ, ຈາກນັ້ນຈຶ່ງເຮັດໃຫ້ມີອາການໄຂ້, ຍັງສາມາດຕິດຕໍ່ໄດ້ຜ່ານທາງເລືອດ. ພະຍາດນີ້ຖ້າປິ່ນປົວບໍ່ທັນ ສາມາດຮ້າຍແຮງເຖິງຂັ້ນເສຍຊີວິດໄດ້. ເຈົ້າ, ສະນັ້ນທາງສະຖາບັນອະນາໄມກັນພະຍາດ ແລະ ສົ່ງເສີມສຸຂະພາບກອງທັບ ກໍໄດ້ເປັນເຈົ້າການໃນທຸກດ້ານ ເພື່ອພ້ອມກັນຄວບຄຸມ ແລະ ປ້ອງກັນການແຜ່ລະບາດຂອງພະຍາດໄຂ້ມາເລເຣຍໃນຖານແຖວຂອງກອງທັບໃຫ້ທັນກັບສະພາບຄວາມເປັນຈິງ. ເຈົ້າ, ທ່ານຜູ້ຊົມ, ເຊິ່ງໃນມື້ນີ້ທາງລາຍການຂອງເຮົາກໍໄດ້ຮັບກຽດຈາກທ່ານໝໍທີ່ມາຈາກສະຖາບັນອະນາໄມກັນພະຍາດ ແລະ ສົ່ງເສີມສຸຂະພາບກອງທັບ ເພື່ອເຂົ້າຮ່ວມໃນການສົນທະນາກັບທາງລາຍການຂອງພວກເຮົາ. ເຊິ່ງຕອນນີ້ທາງທ່ານໝໍກໍຢູ່ຮ່ວມກັບລາຍການຂອງເຮົາກັນແລ້ວ. ສະບາຍດີ. ສະບາຍດີ. ເຈົ້າ, ສະບາຍດີ, ສະບາຍດີ. ເຈົ້າ, ກ່ອນອື່ນໃຫ້ທ່ານໝໍແນະນຳໂຕອີກເທື່ອໜຶ່ງເຈົ້າ. ເຈົ້າ, ຂ້າພະເຈົ້າຮ້ອຍເອກ ນາງ ແສງດາວີ ແສງສະໝີ ສັງກັດຢູ່ພະແນກໄຂ້ຍຸງ, ແມກາຟາກ ແລະ ແມງໄມ້ ຂອງສະຖາບັນອະນາໄມກັນພະຍາດ ແລະ ສົ່ງເສີມສຸຂະພາບກອງທັບ. ເຈົ້າ, ເຊິ່ງວ່າໃນການຮ່ວມການສົນທະນາໃນມື້ນີ້ ເຮົາຈະມາໂອ້ລົມກ່ຽວກັບການປ້ອງກັນພະຍາດໄຂ້ມາເລເຣຍ. ກ່ອນອື່ນຢາກຖາມທ່ານໝໍກ່ຽວກັບການໃຫ້ຄຳນິຍາມກ່ຽວກັບໄຂ້ມາເລເຣຍນີ້ ມີການນິຍາມຄືແນວໃດແດ່? ເຈົ້າ, ພະຍາດໄຂ້ມາເລເຣຍເປັນພະຍາດຕິດເຊື້ອຮ້າຍແຮງຊະນິດໜຶ່ງ ເຊິ່ງວ່າເກີດມາຈາກແມກາຟາກໃນເມັດເລືອດແດງຂອງຄົນເຮົາ. ເຈົ້າ. ເຊິ່ງຈະເອີ້ນກັນວ່າໄຂ້ສັ່ນ ຫຼືວ່າໄຂ້ປ່າເຈົ້າ. ເຈົ້າ, ແລະ ພະຍາດໄຂ້ມາເລເຣຍນະ ມີສາເຫດມາຈາກໃສແດ່ເຈົ້າ? ເຈົ້າ, ສາເຫດມາຈາກການຕິດເຊື້ອໂປໂຕຊົວ ຫຼືວ່າເຊື້ອປາຣາໄຊ ເຊິ່ງມີຍຸງກົ້ນຊີ້ເປັນພາຫະນຳເຊື້ອພະຍາດມາສູ່ຄົນເຮົາ ຜ່ານການກັດຕອດ ແລະ ປ່ອຍເຊື້ອເຂົ້າສູ່ຮ່າງກາຍຄົນ ຈຶ່ງເຮັດໃຫ້ເປັນພະຍາດໄຂ້ມາເລເຣຍໄດ້. ເຈົ້າ, ທ່ານຜູ້ຊົມ, ເຊິ່ງວ່າໃນຕອນນີ້ເຊື່ອແນ່ວ່າຫຼາຍໆຄົນທີ່ຕິດຕາມຮັບຊົມຢູ່ທາງບ້ານອາດຈະຢາກເຫັນກ່ຽວກັບວົງຈອນຊີວິດຂອງພະຍາດໄຂ້ມາເລເຣຍ, ເຊິ່ງວ່າໃນນັ້ນ ແລະ ມື້ນີ້ກໍທາງທ່ານໝໍກໍໄດ້ນຳກ່ຽວກັບແຜນວາດວົງຈອນຂອງໄຂ້ມາເລເຣຍມາອະທິບາຍຕື່ມໃຫ້ບັນດາທ່ານໄດ້ເຂົ້າໃຈ ແລະ ກະໄດ້ຮັບຮູ້ໄປນຳ ແລະ ກະເບິ່ງແຜນວາດໄປນຳ ແລະ ຈະໄດ້ເຮັດຄວາມເຂົ້າໃຈໃຫ້ມັນເລິກເຊິ່ງກວ່າເກົ່າ. ເຈົ້າ. ເຈົ້າ. ສຳລັບແຜນວາດໃນວົງຈອນຊີວິດຂອງພະຍາດໄຂ້ມາເລເຣຍເນາະ, ມັນຈະມີຢູ່ສອງໄລຍະ, ໄລຍະທີ່ຢູ່ໃນຍຸງ ແລະ ໄລຍະທີ່ຢູ່ໃນຄົນ. ສຳລັບໄລຍະທີ່ຢູ່ໃນຍຸງເນາະ, ເມື່ອເວລາທີ່ຍຸງກົ້ນຊີ້ກັດຄົນທີ່ມີເຊື້ອມາເລເຣຍທີ່ເປັນເຊວເພດເນາະ ໃນກະແສເລືອດ, ເຊວເພດຜູ້ ແລະ ເຊວເພດແມ່ຈະປະສົມພັນກັນກາຍມາເປັນໂຕອ່ອນ ແລະ ໂຕແກ່ທີ່ຝັງໂຕຢູ່ໃນລຳໄສ້ໃນໄລຍະຕິດຕໍ່ ແລ້ວໄປຢູ່ຕາມຕ່ອມນ້ຳລາຍ ເພື່ອພ້ອມທີ່ຈະແຜ່ເຊື້ອໃຫ້ຄົນຕໍ່ໄປ ເວລາທີ່ວ່າຍຸງໄປກັດຄົນນັ້ນເນາະ. ໄລຍະທີ່ຢູ່ໃນຄົນ, ເມື່ອຍຸງກົ້ນຊີ້ກັດ ແລະ ປ່ອຍເຊື້ອໄລຍະຕິດຕໍ່ທີ່ມີຢູ່ໃນນ້ຳລາຍເຂົ້າສູ່ກະແສເລືອດ ແລ້ວໄປຟັກໂຕຢູ່ໃນເຊວຕັບ, ຈະແບ່ງໂຕ ແລະ ເພີ່ມຈຳນວນຈົນກາຍເປັນເຊື້ອທີ່ບໍ່ມີເພດ. ຈາກນັ້ນຈະໃຫຍ່ຂຶ້ນຈົນແຕກອອກ ແລະ ປ່ອຍເຊື້ອ, ປ່ອຍສານພິດອອກມາ, ຈຶ່ງເຮັດໃຫ້ມີອາການໄຂ້. ເຊື້ອບາງສ່ວນຈະກາຍມາເປັນເຊວສືບພັນເພດຜູ້ ແລະ ເພດແມ່ ຢູ່ທີ່ວ່າອາໄສຢູ່ຕາມກະແສເລືອດ ແລະ ເພື່ອລໍຖ້າທີ່ຈະໃຫ້ຍຸງມາກັດກິນຕໍ່ໄປນັ້ນເອງເນາະ. ເຈົ້າ, ແລະ ພາຍຫຼັງທີ່ວ່າເຮົາໄດ້ຮັບຮູ້ແຜນວາດວົງຈອນຊີວິດ ກ່ຽວກັບກົນໄກການແຜ່ເຊື້ອນີ້ ມີຄືແນວໃດແດ່ເຈົ້າ? ສຳລັບກົນໄກການແຜ່ເຊື້ອ, ເວລາທີ່ຍຸງກົ້ນຊີ້ກັດ ແລະ ດູດເລືອດຜູ້ທີ່ມີເຊື້ອມາເລເຣຍເຂົ້າໄປ, ເຊື້ອຈະເຂົ້າໄປຟັກໂຕ ແລະ ຈະເລີນເຕີບໂຕຢູ່ໃນຍຸງ. ເມື່ອຍຸງດັ່ງກ່າວໄປກັດຄົນປົກກະຕິ, ມັນຈະປ່ອຍເຊື້ອທີ່ຢູ່ຕາມຕ່ອມນ້ຳລາຍເຂົ້າສູ່ກະແສເລືອດ. ຈາກນັ້ນເຊື້ອຈະເຂົ້າໄປຟັກໂຕ ແລະ ແບ່ງໂຕຢູ່ໃນເຊວຕັບ ແລ້ວປ່ອຍອອກມາທຳລາຍເມັດເລືອດແດງ ແລະ ເຮັດໃຫ້ມີອາການໄຂ້ເຈົ້າ. ແລະ ຫຼັງຈາກທີ່ບຸກຄົນທີ່ໄດ້ຮັບເຊື້ອມາເລເຣຍ ກໍຄືຄົນທີ່ເປັນພະຍາດໄຂ້ມາເລເຣຍ ຈະມີອາການສະແດງອອກຄືແນວໃດ ແລະ ນອກນັ້ນຈະມີສະພາວະແຊກຊ້ອນຄືແນວໃດແດ່? ເຈົ້າ, ສຳລັບອາການຫຼັກໆຂອງພະຍາດໄຂ້ມາລາເຣຍ ກໍຄືຈະມີອາການໄຂ້, ໜາວສັ່ນ, ສົມທົບກັບມີອາການເຈັບຫົວ, ປວດຕາມຕົນໂຕ, ກ້າມຊີ້ນ, ມີອາການປຸ້ນທ້ອງ, ປວດຮາກ ແລ້ວກະອິດເມື່ອຍ, ບໍ່ຢາກອາຫານ. ເຈົ້າ. ສຳລັບພາວະແຊກຊ້ອນຄົນທີ່ເປັນພະຍາດໄຂ້ມາລາເຣຍນັ້ນເນາະ ຈະມີລະບົບພາຍໃນ, ອະໄວຍະວະພາຍໃນເນາະ ຊຸດໂຊມ, ກໍຄືຕັບຊຸດໂຊມ ຫຼືວ່າຕັບອັກເສບ, ໄຂ່ຫຼັງຊຸດໂຊມ, ປອດບວມນ້ຳເນາະ. ເຈົ້າ. ສຳລັບຕໍ່ພາວະແມ່ຍິງຖືພານັ້ນ ກໍຈະເຮັດໃຫ້ເດັກເກີດກ່ອນກຳນົດ. ເຈົ້າ. ແລ້ວກະເວລາເດັກເກີດອອກມາເນາະ ນ້ຳໜັກຈະຕ່ຳກວ່າເກນປົກກະຕິ ແລະ ເຮັດໃຫ້ເສຍຊີວິດໄດ້ ແລະ ທີ່ຮ້າຍແຮງໄປກວ່ານັ້ນເນາະ ຈະເຮັດໃຫ້ໄຂ້ມາລາເຣຍຂຶ້ນສະໝອງ, ເຮັດໃຫ້ມີອາການຊັກ ແລ້ວກະເສຍຊີວິດ. ເຈົ້າ. ເຈົ້າ. ເຈົ້າ ແລະ ສຳລັບວິທີການປິ່ນປົວທີ່ວ່າຖືກຕ້ອງ ແມ່ນເຮົາຄວນເລີ່ມປະຕິບັດແນວໃດ ເມື່ອຮູ້ວ່າຕົນເອງຕິດເຊື້ອພະຍາດໄຂ້ມາລາເຣຍເຈົ້າ? ສຳລັບການປິ່ນປົວເນາະ ເມື່ອເຮົາຮູ້ວ່າເປັນພະຍາດໄຂ້ມາລາເຣຍແລ້ວເນາະ ເຮົາຄວນໄປພົບແພດທັນທີ, ບໍ່ຄວນຊື້ຢາມາກິນເອງເນາະ. ເຈົ້າ. ເພື່ອໄດ້ຮັບການກວດເລືອດ ແລ້ວກະປິ່ນປົວທີ່ວ່າຖືກຕ້ອງຕາມເຊື້ອ ແລະກະຄວາມຮຸນແຮງຂອງອາການ. ແລ້ວກະອີກອັນໜຶ່ງກໍຄືປ້ອງກັນຕົວເອງບໍ່ໃຫ້ຖືກຍຸງກັດ ເພື່ອວ່າຈະແຜ່ເຊື້ອໄປສູ່ຜູ້ອື່ນ. ພັກຜ່ອນໃຫ້ພຽງພໍ, ດື່ມນ້ຳໃຫ້ຫຼາຍ, ກິນອາຫານທີ່ວ່າຍ່ອຍງ່າຍ, ທີ່ວ່າອ່ອນ ແລ້ວກະຍ່ອຍງ່າຍເນາະ. ເຈົ້າ. ແລ້ວກະກິນຢາທີ່ວ່າທ່ານໝໍວາງໃຫ້ ໃຫ້ຄົບ ເພື່ອວ່າບໍ່ໃຫ້ເຊື້ອມັນດື້ຕໍ່ຢາ. ເຈົ້າ. ເຈົ້າ. ທ່ານຜູ້ຊົມ, ເມື່ອບັນດາທ່ານທີ່ໄດ້ຟັງໄປແລ້ວກ່ຽວກັບພະຍາດໄຂ້ມາລາເຣຍ, ບັນດາທ່ານອາດຈະມີຄວາມກັງວົນ ແລະກະຕົກໃຈວ່າມັນເປັນພະຍາດທີ່ວ່າຮ້າຍແຮງ ແລະ ອາດຈະເຮັດໃຫ້ຄົນເຮົາເສຍຊີວິດໄດ້. ແຕ່ດັ່ງທີ່ທ່ານໝໍໄດ້ເວົ້າໄປວ່າ ຖ້າວ່າຕົນເອງໄດ້ຮັບເຊື້ອໄຂ້ມາລາເຣຍແລ້ວ ກໍຄວນທີ່ຈະໄປພົບແພດໝໍ ໃຫ້ເພິ່ນໄດ້ເບິ່ງອາການໃຫ້ ແລະກະໄດ້ປິ່ນປົວໃຫ້ຖືກຕາມອາການ ແລະ ຖືກວິທີ, ຫ້າມເດັດຂາດທີ່ວ່າຈະປິ່ນປົວເອງ ກໍຄືການຊື້ຢາມາກິນເອງ. ເຈົ້າ ແມ່ນແລ້ວທ່ານຜູ້ຊົມ, ທຸກຄົນຕ້ອງເບິ່ງແຍງຮັກສາສຸຂະພາບຮ່າງກາຍຂອງຕົນເອງ ໂດຍການປ້ອງກັນຕົນເອງບໍ່ໃຫ້ຖືກຍຸງກັດ ໂດຍການນອນໃນມຸ້ງ, ໂດຍສະເພາະກໍແມ່ນມຸ້ງຍ້ອມຢາ ແລະ ທີ່ສຳຄັນແມ່ນກຳຈັດແຫຼ່ງເພາະພັນຂອງຍຸງລາຍ, ປະຕິບັດຕາມ 5 ປ ທີ່ສາທາລະນະສຸກວາງອອກ. ເຊິ່ງວ່າເພື່ອເປັນການຕອບຕ້ານ, ຄວບຄຸມ ແລະ ປ້ອງກັນການແຜ່ລະບາດຂອງພະຍາດໄຂ້ມາເລເຣຍ, ທາງສະຖາບັນອະນາໄມກັນພະຍາດ ແລະ ສົ່ງເສີມສຸຂະພາບກອງທັບນີ້ ໄດ້ມີການຈັດຕັ້ງຂຶ້ນແນວໃດແດ່? ເຈົ້າ, ສຳລັບແຜນການໃນການປະຕິບັດ ທາງສະຖາບັນຂອງພວກເຮົາເນາະ ໄດ້ມີແຜນໃນການລົງໃຫ້ໂຄສະນາສຸຂະສຶກສາເປັນປະຈຳໃນແຕ່ລະປີ ແລະ ໄດ້ໃຫ້ຄວາມຮູ້ຄວາມເຂົ້າໃຈ ເຈົ້າ ຜ່ານສື່ ບໍ່ວ່າຈະເປັນທາງວິທະຍຸ, ໂທລະພາບ, ໄດ້ມີການລົງຍ້ອມເຄື່ອງຊຸດລາຍໃນເຂດຊາຍແດນ ໃນພື້ນທີ່ທີ່ມີຄວາມສ່ຽງ ແລະ ການແຈກຢາຍມຸ້ງຍ້ອມຢາ. ເຈົ້າ. ເຈົ້າ. ເຈົ້າ ແລະ ຜ່ານການຈັດຕັ້ງປະຕິບັດຕົວຈິງໃນການຄວບຄຸມ ແລະ ປ້ອງກັນເຊື້ອພະຍາດດັ່ງກ່າວນີ້ ເຫັນວ່າມີຜົນໄດ້ຮັບຄືແນວໃດແດ່ເຈົ້າ? ເຈົ້າ, ຜ່ານການຈັດຕັ້ງປະຕິບັດໃນໄລຍະຜ່ານມາເນາະ ເຫັນວ່າຜົນໄດ້ຮັບກໍຄືເຫັນຕົວເລກໃນການຕິດເຊື້ອໃນຖັນແຖວກອງທັບເຮົາໜ້ອຍລົງ. ຜ່ານການລາຍງານ 19 ພະຍາດອາການຂອງກອງທັບເຮົາເນາະ ຈາກສູນຂ່າວສານການແພດ ແລະ ສູນໄຂ້ຍຸງເຈົ້າ. ແລະ ໃນນັ້ນ ຜ່ານການຈັດຕັ້ງປະຕິບັດມາແລ້ວ ເຮົາໄດ້ຮັບຂໍ້ສະດວກ ແລະ ຂໍ້ຫຍຸ້ງຍາກຄືແນວໃດແດ່? ເຈົ້າ, ສຳລັບຂໍ້ສະດວກເນາະ ຜ່ານມາການຈັດຕັ້ງຂັ້ນເທິງກໍໃຫ້ຄວາມໝາຍຄວາມສຳຄັນໃນການກ່ຽວກັບວຽກງານທີ່ຈະລົບລ້າງພະຍາດມາລາເຣຍ ໂດຍສະເພາະແມ່ນແນໃສ່ການລົບລ້າງໃນພື້ນທີ່ທີ່ມີປັດໄຈສ່ຽງ. ໃນການຈັດຕັ້ງປະຕິບັດໃນແຕ່ລະກົມກອງກໍໃຫ້ຄວາມຮ່ວມມືໃນການລົງກວດຫາເຊື້ອພະຍາດທີ່ບໍ່ສະແດງອາການຮ່ວມກັບໂຄງການທີ່ຜ່ານມາ, ການລົງໂຄສະນາສຸຂະສຶກສາໃຫ້ຄວາມຮູ້ຄວາມເຂົ້າໃຈ ແລະ ການແຈກຢາຍມຸ້ງຍ້ອມຢາ ເຈົ້າ. ສຳລັບຂໍ້ຫຍຸ້ງຍາກເນາະ ໃນບາງພື້ນທີ່ທີ່ບໍ່ສາມາດເຂົ້າຫາໄດ້ ໃນເຂດທີ່ມີປັດໄຈສ່ຽງ ກໍຄືເຂດຊາຍແດນທີ່ຫ່າງໄກສອກຫຼີກ ທີ່ບໍ່ສາມາດເຂົ້າຫາໄດ້ທົ່ວເຖິງ ແລະ ການກວດກາກັ່ນກອງກໍຍັງບໍ່ທັນໄດ້ດີເທົ່າທີ່ຄວນ ເຈົ້າ. ເຈົ້າ, ທ່ານຜູ້ຊົມທີ່ຮັກແພງ, ສຳລັບການສົນທະນາມາຮອດນີ້ກໍໃກ້ຈະໝົດເວລາລົງແລ້ວ. ກ່ອນອື່ນກໍຕ້ອງຂໍຂອບໃຈທ່ານໝໍທີ່ສະຫຼະເວລາອັນມີຄ່າມາຮ່ວມສົນທະນາກັບທາງລາຍການຂອງພວກເຮົາໃນມື້ນີ້ ແລະ ໃຫ້ຄວາມຮູ້ກ່ຽວກັບການປ້ອງກັນພະຍາດໄຂ້ມາເລເຣຍ. ທ່ານຜູ້ຊົມ, ສຸດທ້າຍນີ້ ທາງລາຍການສົ່ງເສີມ ແລະ ຮັກສາສຸຂະພາບກອງທັບ ຂໍເປັນຕົວແທນຂອງພະນັກງານທັງຫົກກົມເຮົາໝົດທຸກຄົນເນາະ ຂໍອວຍໄຊໃຫ້ພອນແກ່ທ່ານໝໍ ຈົ່ງມີສຸຂະພາບທີ່ແຂງແຮງ, ເຮັດສຳເລັດໜ້າທີ່ການເມືອງຂອງຕົນ ທີ່ການຈັດຕັ້ງຂັ້ນເທິງມອບໝາຍໃຫ້.